ຕົ້ນໝາກພິກ ຕົ້ນໝາກເຂືອນີ້ເບິດເລີຍ ມັນເຮັດ. ນ້ອງພອຍເກັບໝາກພິກ ນ້ອງພອຍຊອຍຫົວສີໄຄຂອງເຮົາ. ຢ່າລືມກົດໄລ ກົດແຊ ແລະ ກົດຕິດຕາມເດີພີ່ນ້ອງ. ກາບສະບາຍດີ ແລ້ວກະສະຫວັດດີເບິດສູ່ຄູ່ສູ່ຄົນເນາະ, ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຍືງ. ມື້ນີ້ມາເຮັດຫຍັງນ້ອງພອຍ? ໄປຈູດໜໍ່ໄມ້. ພອຍໄປເວົ້າແບບນັ້ນແຫຼະ. ມື້ນີ້ກະພານ້ອງພອຍໄປແປງຮົ້ວພີ່ນ້ອງເນາະ, ເພາະວ່າມື້ວານນີ້ແບ້ຈະເຂົ້າມາໃນສວນຂອງເຮົານະພີ່ນ້ອງເນາະ, ມັນຈະກັດກິນຕົ້ນໝາກພິກຕົ້ນໝາກເຂືອເບິດແຫຼະພີ່ນ້ອງເອີຍ. ເພາະວ່າມີຄົນເຂົ້າມາໃນສວນຂອງເຮົາເນາະ, ກໍເລີຍເຂົາເຈົ້າບໍ່ໄດ້ອັດໄວ້ປະຕູທາງເຂົ້າຫັ້ນເນາະ. ແບ້ມັນຈະເຂົ້າມາຫຼາຍໂຕຂະໜາດເນາະ ແບ້ນີ້ ຈົນຜົນລະປູກຂອງເຮົານີ້ກ້ຽງເລີຍ ມັນເຮັດເນາະ. ສ່ວນຫຼາຍຈະເປັນໝາກພິກໝາກເຂືອຫຍັງ ຕົ້ນໝາກພິກໝາກເຂືອນີ້ແຫຼະ ມັນກັດກິນພີ່ນ້ອງເນາະ. ກໍເລີຍມື້ນີ້ນີ້ພານ້ອງພອຍລົງໄປເຮັດຮົ້ວເນາະ ສ້ອມແປງ. ສ່ວນນ້ອງມຸກດານີ້ແມ່ນລົງຫ້ວຍເນາະ ໄປຮ່ອນຄຳ ເພາະວ່າຢູ່ໃນໝູ່ບ້ານບ້ານເຮົາຊ່ວງນີ້ນີ້ແມ່ນເຂົາເຈົ້າແຫ່ກັນໄປຮ່ອນຄຳຮ່ອນທອງພີ່ນ້ອງເນາະ. ແລ້ວກໍນ້ອງແພງຍັງຢູ່ບ້ານເນາະ. ແລ້ວກໍຫຼັງຈາກເຮົາເຮັດຮົ້ວແລ້ວ ເຮົາກໍຊິເກັບພືດຜັກ ແລ້ວກໍເກັບໄປເຮັດກິນເຮັດຢາກຢູ່ບ້ານຄືເກົ່າເນາະ. ແລ້ວກໍພິເສດເນາະ ເຮົາຢາກຂໍຂອບໃຈປ້າຄົນນີ້ເນາະ ທີ່ໂອນເງິນມາໃຫ້ບ່າວຍືງເນາະ. ເພິ່ນຢາກໃຫ້ບ່າວຍືງນີ້ຊື້ຂະໜົມໃຫ້ນ້ອງພອຍນ້ອງແພງ ເພິ່ນວ່າ ເພິ່ນຢາກໃຫ້ແບບນັ້ນເນາະ. ບ່າວຍືງກໍຊິເຮັດຕາມເພິ່ນແນະນຳຫັ້ນເນາະ, ແຕ່ວ່າຕອນນີ້ບ່າວຍືງຍັງບໍ່ທັນມີເວລາໄປຕະຫຼາດ ຫຼືວ່າໄປຊື້ຂະໜົມຈາກຕະຫຼາດເນາະ, ເພາະວ່າຕະຫຼາດມັນກະໄກຈາກໝູ່ບ້ານບ່າວຍືງເນາະ. ຄືທຸກຄົນໄດ້ເຫັນໃນຄລິບກ່ອນໆຫັ້ນເນາະ ໄປຊື້ຢູ່ຕ່າງບ້ານພີ່ນ້ອງເນາະ. ກໍຄືປ້າຜູ້ນີ້ນີ້ຊື່ກໍແມ່ນປ້າບຸນນະພາບໍ່ຫຍັງ ໜ້າຈະແມ່ນ ບ່າວຍືງກໍອ່ານບຸນນະພາເນາະ. ແລ້ວເພິ່ນກໍໂອນໃຫ້ຈຳນວນ 200 ບາດ ເພິ່ນໂອນໃຫ້ເນາະ. ເອົາ ຢ່າຫຼິ້ນ ຢ່າຫຼິ້ນນ້ອງພອຍ. ແລ້ວກໍບ່າວຍືງກໍຮູ້ສຶກດີໃຈ ແລ້ວກໍພາກພູມໃຈເນາະ ທີ່ມີຄົນຢາກຊ່ວຍເຫຼືອໃຫ້ຄອບຄົວບ່າວຍືງ ມີນ້ຳຈິດນ້ຳໃຈສວຍງາມເນາະພີ່ນ້ອງເນາະ ທີ່ໂອນມາໃຫ້ຄອບຄົວບ່າວຍືງ ພໍໄດ້ຊື້ຂະໜົມເຂົ້າຕົ້ມໃຫ້ລູກໆເນາະ. ເອົາ ນ້ອງພອຍ ຂອບໃຈປ້າເພິ່ນ. ຂອບໃຈປ້າ. ເອົາ ນົບດີໆ ນົບດີໆ ເອົາ ຂອບໃຈຫຼາຍໆປ້າ. ຂອບໃຈຫຼາຍໆປ້າ. ກໍຄືບ່າວຍືງກະຮູ້ສຶກດີໃຈ ແລ້ວກະພາກພູມໃຈອີກຄັ້ງເນາະ, ແລ້ວກະບ່າວຍືງກະຕ້ອງຂໍຂອບອົກຂອບໃຈປ້າຄົນນີ້ອີກຄັ້ງເນາະພີ່ນ້ອງເນາະ. ຂອບໃຈຫຼາຍໆ ແລ້ວກະຂອບຄຸນມາກໆ ແລ້ວກະຢາກອວຍພອນໃຫ້ປ້າຄົນນີ້ຈົ່ງມີສຸຂະພາບແຂງແຮງ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນເນາະ ໃຫ້ລ່ຳໃຫ້ລວຍເນາະ. ເອົ້າ ບັດນີ້ເຮົາຊິພານ້ອງພອຍໄປເຮັດຮົ້ວເລີຍ ໄປສ້ອມແປງຮົ້ວ ເພາະວ່າມັນມີບ່ອນໜຶ່ງແຫຼະ ບ່ອນທີ່ມັນເຂົ້າມາ ເຮົາໄປແປງຢູ່ຫັ້ນເນາະ. ມີແຕ່ທຸກຄົນຕິດຕາມເບິ່ງ ຕິດຕາມຊົມແບບຍາວໆເລີຍ. ອັນນີ້ແຫຼະ ຜ້າແພນີ້ແຫຼະ ບ່າວຍືງຊິຈີກເອົາມາເຮັດເຊືອກມັດພີ່ນ້ອງເນາະ. ນີ້ ເອົາຜ້າແພນີ້ມາເຮັດເຊືອກມັດພີ່ນ້ອງ. ຕອນນີ້ເຮົາກະຈີກຜ້າແພເຮັດເຊືອກກະລຽບຮ້ອຍເນາະ, ເຮົາຊິຍ່າງໄປເລີຍ. ໄປນ້ອງພອຍ ເຮົາຊິໄປສ້ອມແປງຮົ້ວຂອງເຮົາ. ນີ້ ພີ່ນ້ອງເບິ່ງ ໃບໝາກອຶອີ່ຫຍັງ ຕົ້ນໝາກອຶເບິດ ມັນເຮັດລະ. ໄປ ໄປ. ວ່າຜົນລະປູກຂອງເຮົານີ້ແຖວນີ້ຫຼາຍ ນີ້ ໃບມັນກິນນະ ໝາກອີ່ຫຍັງມັນບໍ່ກິນດອກ ກິນແຕ່ໃບແບະ. ນີ້ແຫຼະພີ່ນ້ອງເບິ່ງນີ້ ໂອ້ ເສຍດາຍຕົ້ນພິກ ຕົ້ນໝາກພິກ ຕົ້ນໝາກເຂືອນີ້ເບິດເລີຍ ມັນເຮັດນີ້. ນີ້ ຊິເອົາອີ່ຫຍັງມາເກັບກິນແບບນີ້ນີ້ ແບະເຮັດນີ້. ພຸ້ນແຫຼະ ບ່ອນທາງເຂົ້າຢູ່ລຸ່ມຫັ້ນ ແບະມັນຂຶ້ນມາພີ່ນ້ອງ. ນີ້ ຜົນລະປູກແຖວຫັ້ນເບິດ ຟາກເບື້ອງນັ້ນກໍແຮງຄັກ ບ່ອນເຮົາເສຍມື້ນັ້ນນີ້ ແບະນີ້ແຮງແປນດີ ແຮງມັນມັກເນາະ. ນີ້ ໂອ້ ຕົ້ນໝາກພິກຂອງເຮົານີ້ເບິດເລີຍ ເສຍດາຍ. ຢ່າຂຶ້ນ ຢ່າຂຶ້ນນ້ອງພອຍ. ເຮົາຊິໄປແປງຮົ້ວເລີຍພີ່ນ້ອງເນາະ. ເບິ່ງໄປກະເສຍດາຍຕົ້ນໝາກພິກ ໄປແປງຮົ້ວໃຫ້ມັນແລ້ວກ່ອນພີ່ນ້ອງເນາະ. ໂອ້ ທາງລຸ່ມຫັ້ນນະ ຄົນເຂົ້າມາບໍ່ໄດ້ໃສ່ໄມ້. ນີ້ໆ ບ່ອນນ້ອງພອຍຂຶ້ນນີ້ແຫຼະ ນີ້ ບ່ອນນີ້ແຫຼະ ມັນຕ່ຳ ນີ້ມັນຕ່ຳ ແບະມັນຈະຂຶ້ນມາແຕ່ເທິງ. ແຕ່ວ່າທາງເຮົາໄປນີ້ບໍ່ແມ່ນບ່ອນນີ້ ທາງເຮົາໄປມັນຢູ່ເທິງເນາະ ພຸ້ນ ທາງບ່ອນເຮົາເຂົ້າສວນ. ອັນນີ້ແມ່ນທາງທີ່ພໍ່ເຖົ້າເຄີຍເຂົ້າ ເຂົາແປງໄດຢູ່ລຸ່ມຫັ້ນ ພຸ້ນ ໄດຢູ່ລຸ່ມ ເຂົາເຄີຍເຂົ້າທາງນີ້ ກໍເລີຍເຮັດໃຫ້ຮົ້ວຂອງເຮົາມັນຕ່ຳລົງ. ພຸ້ນ ໄດຂອງພໍ່ເຖົ້າຢູ່ລຸ່ມຫັ້ນ. ອັນນີ້ພີ່ນ້ອງເບິ່ງບ່ອນເຂົາເຈົ້າຂຶ້ນ ບໍ່ຂຶ້ນນີ້ ຮົ້ວຂອງເຮົານີ້ສູງແລ້ວ ເຮັດໄວ້. ແຕ່ວ່າບ່ອນນີ້ເຂົາເຮັດທາງເຂົ້າອີກນີ້ ນີ້ ມັນຕ່ຳໆ ແບະມັນຈະຂຶ້ນມາເລີຍ. ເຂົາບໍ່ໄດ້ໃສ່ໄມ້ນີ້ ນີ້ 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 ໄມ້ໂຕນີ້ນີ້ ໄມ້ໂຕນີ້ນີ້ແມ່ນເຮົາຊອດໄວ້ຢູ່ນີ້ ອັນນີ້ເຂົາເອົາອອກ ໄມ້ໂຕນີ້. ບ່ອນນີ້ແຫຼະ ມັນຈະຂຶ້ນມາຂ້າງໃນຫັ້ນ ທາງຂອງເຮົາມັນຢູ່ເທິງຫັ້ນ. ເອົາ ເຮົາຊິໃສ່ແລ້ວກະມາມັດໃຫ້ມັນສູງຂຶ້ນອີກເນາະ. ອນນີ້ກະລຽບຮ້ອຍພີ່ນ້ອງເນາະ. ນີ້ແຫຼະບ່ອນທາງເຂົ້າ ເຮົາຕັນເລີຍນະ ບໍ່ໃຫ້ຄົນເຂົ້າທາງນີ້ ເຂົາເຂົ້າທາງເທິງ ທາງເຮົາເຂົ້າຫັ້ນ ທາງມີຄັນໄດ ເຮົາຕັນໄວ້ເລີຍທາງນີ້ນະ ເພື່ອບໍ່ໃຫ້ຄົນເຂົ້າ. ນີ້ແຫຼະທາງເຂົ້າທີ່ເຮົາກັບເມຍເຂົ້າສວນນະ ແມ່ນທາງນີ້ ແຕ່ວ່າພວກແປງໄດນີ້ເຂົາເຈົ້າບໍ່ໄປທາງນີ້ ເຂົາໄປທາງລຸ່ມຫັ້ນນະ. ຖ້າວ່າບ່ອນນີ້ເຂົາໄປກໍບໍ່ເປັນຫຍັງ. ຕອນນີ້ກໍລຽບຮ້ອຍ ເຮົາໄປສ້ອມແປງຮົ້ວຂອງເຮົາເນາະ. ບັດນີ້ຕໍ່ໄປນີ້ຊິພານ້ອງພອຍນີ້ກັບໄປເກັບພືດຜັກ ແລ້ວຈຶ່ງກັບບ້ານເນາະ. ເຮົາຈະບໍ່ໄດ້ກັບທ່ຽງນີ້ເຈົ້າ ເຮົາຈະກັບໄປເກັບເລີຍ ແລ້ວກໍກັບບ້ານເລີຍ. ໄປ ນ້ອງພອຍ ກັບ ຫາເກັບພືດຜັກ ແລ້ວກໍຈຶ່ງກັບບ້ານ. ນີ້ ແຮ່ງບ່ອນເຮົາເສຍຫັ້ນຢູ່ລຸ່ມນີ້ເບິດເລີຍເນາະ ຕົ້ນໝາກພິກນີ້ ມັນໄດ້ ມັນແປດ ມັນດີແບບນີ້ນີ້ແຮ່ງມັກນະ. ນ້ອງພອຍເກັບໝາກພິກ ໄປ. ໂອ້ ເສຍດາຍຕົ້ນໝາກພິກ ຕົ້ນໝາກເຂືອນີ້ບໍ່ເຫຼືອເລີຍ ແຖວເຮົາເສຍນີ້. ບ່ອນໃດແບບຮົກໆນີ້ຍັງເຫຼືອຢູ່ ບ່ອນໃດແປດແບບນີ້ນີ້ເບິດແລ້ວ ມັນຈັດການ. ນ້ອງພອຍເກັບຍອດໝາກອຶ. ເກັບຍອດໝາກບວບ. ຍອດໝາກບວບ. ເກັບໝາກພິກເນາະ ນີ້ແຫຼະໝາກພິກໂຕແບະກໍໄປກັດກິນເບິດນີ້ ແຖວນີ້ ເຫຼືອແຕ່ຕົ້ນ ໃບບໍ່ມີແລ້ວ. ນ້ອງພອຍກິນໝາກແຕງພີ່ນ້ອງ. ຕອນນີ້ເຮົາເກັບພືດຜັກກໍລຽບຮ້ອຍ ນີ້ ຍັດໃສ່ຖົງແລ້ວ. ໃຫ້ເຮົາຊິກຽມກັບບ້ານເນາະ. ພຸ້ນແຫຼະ ບ່ອນຮົ້ວທີ່ເຮົາເຮັດເມື່ອກີ້ແຫຼະ ພຸ້ນ. ຊິກຽມກັບບ້ານເລີຍ. ຕອນນີ້ເຮົາກໍມາຮອດບ້ານ ມາຮອດບ້ານຊຽງໄລ. ນ້ອງແພງນີ້ແມ່ນຢູ່ກັບພໍ່. ນ້ອງໄລ. ໝາກພິກເນາະ ເຮົາເກັບສ່ຳນີ້ເນາະ. ອັນນີ້ກໍແມ່ນຍອດໝາກບວບ ຍອດໝາກອຶເນາະ. ແລ້ວເຮົາຊິເອົາຍອດໝາກບວບນີ້ແຫຼະ ມາເຮັດອາຫານທ່ຽງມື້ນີ້ເນາະ ພີ່ນ້ອງເນາະ. ເຮົາຊິລວກຜັກພີ່ນ້ອງ ລວກຜັກຕຳແຈ່ວ ແລ້ວກໍຊິເອາະປາກະປ໋ອງອີກເນາະ. ອັນນີ້ເຮົາຊິສຽບໝາກພິກ ກະທຽມເນາະ ຫອມແດງ ເຮົາຊິປີ້ງ ແລ້ວກໍມາຕຳແຈ່ວ. ະມານນີ້ແຫຼະ ເອົາມາລວກເນາະ ເພາະວ່າເຮົາກໍພໍແລ້ວ ໄດ້ກິນລວກຜັກແບບນີ້. ນ້ອງພອຍ ນ້ອງແພງນີ້ບໍ່ກິນດອກ. ມີປາກະປ໋ອງຈັກໜ້ອຍເນາະ ເຮົາຊິເອາະປາກະປ໋ອງ ປາກະປ໋ອງນີ້ນ້ອງພອຍນີ້ກິນ ນ້ອງແພງກໍມີອາຫານ ເຮົາເຮັດໄວ້ຕ່າງຫາກ. ຊອຍຫົວສີໄຄ ເຮົາຊິຕຳມາເອາະປາກະປ໋ອງພີ່ນ້ອງເນາະ. ຕອນນີ້ກະສຸກລຽບຮ້ອຍແລ້ວ ລວກຜັກຂອງເຮົາ. ນີ້ເຮົາຊິປີ້ງໝາກພິກເລີຍ. ນີ້ເຮົາຈະຕັກຜັກຂອງເຮົາໃສ່ຖ້ວຍເລີຍ. ມີທັງຍອດຜັກກູດນີ້ພີ່ນ້ອງ. ນີ້ແຫຼະ ເອົາປາກະປ໋ອງອັນນີ້ມາເອາະອີກເນາະ. ແກະໄວ້ລຽບຮ້ອຍແລ້ວ ສຸກລຽບຮ້ອຍແລ້ວ ປີ້ງໝາກພິກຂອງເຮົາ. ບັດນີ້ເຮົາຈະຄ້າງເນາະ ໝໍ້ ຊິມາຂົ້ວ ຊິມາເອາະ ບໍ່ແມ່ນຂົ້ວ ເຮົາຊິເອາະປາກະປ໋ອງພີ່ນ້ອງເນາະ. ເຮົາຊິເອົານ້ຳມັນໜ້ອຍໜຶ່ງໃສ່ເນາະພີ່ນ້ອງເນາະ. ຂົ້ວໝາກພິກກ່ອນ ພິກ ກະທຽມ ຫົວສີໄຄເນາະ. ບັດນີ້ຕາມດ້ວຍປາກະປ໋ອງຂອງເຮົາເລີຍພີ່ນ້ອງເນາະ. ບັດນີ້ເຮົາໃສ່ຫອມແດງພີ່ນ້ອງ ແລ້ວກໍໃສ່ຜັກອີ່ຕູພີ່ນ້ອງເນາະ. ລຽບຮ້ອຍພີ່ນ້ອງເນາະ ເອາະປາກະປ໋ອງ. ລຽບຮ້ອຍພີ່ນ້ອງເນາະ ເອາະປາກະປ໋ອງ. ໃສ່ກະປິພີ່ນ້ອງເນາະ ຕຳແຈ່ວກະປິ ປະມານນີ້ແຫຼະ ຜົງນົວ ເກືອ ເກືອໃສ່ໜ້ອຍໜຶ່ງ ເພາະວ່າມີກະປິນຳເນາະ ໃສ່ໜ້ອຍໜຶ່ງ. ນີ້ເຮົາຈະຕຳເລີຍເນາະ. ໄດ້ແລ້ວ ສ່ຳນີ້ພີ່ນ້ອງເນາະ ຕຳແຈ່ວກະປິພີ່ນ້ອງເນາະ ກິນກັບລວກຜັກນີ້ ເຂົ້າທ່າພີ່ນ້ອງ. ລຽບຮ້ອຍ ແຈ່ວກະປິພີ່ນ້ອງເນາະ. ຕອນນີ້ກະລຽບຮ້ອຍ ເຮົາແຕ່ງພາເຂົ້າຂອງເຮົາ ຫັ່ນໝາກແຕງເນາະ ແລ້ວກະນີ້ກະເອາະປາກະປ໋ອງ ແຈ່ວກະປິພີ່ນ້ອງເນາະ ແລ້ວກະລວກຜັກພີ່ນ້ອງເນາະ. ສຳລັບອາຫານທ່ຽງຂອງເຮົາກະເບິດສ່ຳນີ້ແຫຼະ. ມາກິນເຂົ້າຢູ່ກຳລັງເຮືອນເລີຍ. ເອົາ ມາ ມາທຸກຄົນ ມາກິນເຂົ້າທ່ຽງນຳກັນຈ້າ. ໂອ້ຍ ຍັງຖ່າຍ ໂອ້ຍ ຍັງປະນຳ. ນ້ອງພອຍໄປຫຼິ້ນຈ້າ ແຈ່ວ ເອົາປາກະປ໋ອງ. ອາຫານຍາມຮ້ອນກະປະມານນີ້ແຫຼະພີ່ນ້ອງ. ແຕ່ວ່າຊ່ວງນີ້ເປັນຊ່ວງລະດູຝົນ ແຕ່ວ່າຝົນບໍ່ຕົກ.